ບຸນເຂົ້າພັນສາຖືວ່າເປັນບຸນໃຫຍ່ສຳລັບບ້ານສາວດາເດີພີ່ນ້ອງ, ເພາະວ່າປະເພນີລາວນີ້ບອກໄດ້ເລີຍ ບຸນເຂົ້າພັນສາ, ບຸນຊິງເຂົ້າສົງເຂົ້າສາກ ຫຼືວ່າບຸນອັນເດືອນເກົ້າດັບນີ້ເປັນບຸນໃຫຍ່ປະຈຳປີເລີຍ, ຕ້ອງໄດ້ລົງເສີບົງເສີບາດ, ລົງທຳບອກທຳບຸນ ພີ່ນ້ອງເອີຍ. ເຊື່ອວ່າທຳບຸນແລ້ວຊີວິດເຮົາຈະຈະເລີນກ້າວໜ້າ. ເລື່ອງທຳບຸນກໍມັນເປັນຄວາມເຊື່ອສ່ວນບຸກຄົນເນາະພີ່ນ້ອງ, ທຳແລ້ວເຮົາສະບາຍໃຈ, ທຳແລ້ວອັນເຮົາຮູ້ສຶກວ່າເຮົາມີຄວາມສຸກ, ຊີວິດເຮົາເຮັດເພື່ອກະລາບລື່ນໄປໝົດ ກະເຮັດໄປເນາະພີ່ນ້ອງ. ມື້ນີ້ກະມີໂຮງທານເລັກໆ, ມື້ນີ້ກະສາວຕຸກເພິ່ນມາເຮັດໂຮງທານເນາະ, ແຈກກັນນ້ຳບົກນ້ຳຫວານໃຫ້ເດັກໆຫັ້ນລະພີ່ນ້ອງເອີຍ. ບອກໄດ້ເລີຍວ່າສາວດາກໍບໍ່ຮູ້ວ່າເຮັດໂຮງທານ, ຄັນຮູ້ວ່າເຮັດກະຊິອະໂມທະນາບຸນນຳຢູ່ດອກ. ມື້ນີ້ກະອະໂມທະນາບຸນນຳຄືເກົ່າລະພີ່ນ້ອງ. ມື້ນີ້ເຮົາກໍມາເສີບາດ, ຄົນກໍຫຼາຍໆ, ຖືວ່າເປັນບຸນໃຫຍ່ຢູ່ເດ້ພີ່ນ້ອງເອີຍ, ເພາະວ່າມັນເປັນຊ່ວງອັນເຂົ້າພັນສາຫັ້ນນະ, ຄົນກໍຊິມາເສີບາດຫຼາຍນີ້ລະ. ຄວາມເຊື່ອ ເຂົ້າພັນສາຄົນຊິບໍ່ຫຼາຍປານເລີຍ, ຖ້າເປັນເດືອນເກົ້າດັບ ຫຼືວ່າເດືອນສິບເພັງນະ ຊິຫຼາຍກວ່ານີ້, ເພາະມັນເປັນຊ່ວງທີ່ເຂົາເຮັດໄຮ່ເຮັດນາແລ້ວຫັ້ນນະ. ຊ່ວງນີ້ເຂົາກໍຍັງດຳໄຮ່ດຳນາຢູ່, ຜູ້ບາງຄົນກໍບໍ່ໄດ້ລົງມາ, ຜູ້ບາງຄົນກໍໄປເຮັດໄຮ່ເຮັດນາຫັ້ນນະ, ຜູ້ບາງຄົນກໍລົງມາຜູ້ດຽວແຕ່ລະເຮືອນແບບນີ້ຫັ້ນນະ. ຖ້າມາແລ້ວໄຮ່ແລ້ວນາກໍຊິລົງມາຫຼາຍກວ່ານີ້. ພາບບັນຍາກາດເວລາເສີບາດວັນສິນໃຫຍ່ກໍຊິປະມານນີ້ລະພີ່ນ້ອງເອີຍ. ວັນສິນໃຫຍ່ແລ້ວ ວັນເຂົ້າພັນສາເນາະ, ມື້ອື່ນກໍເຂົ້າພັນສາເຕັມທີ່ແລ້ວ. ປາດ ພີ່ນ້ອງເອີຍ, ຍາຂັນກໍທັນໄດ້ຕ້ອງໂວກຕ້ອງບາດ, ໂອ້ຍ ບໍ່ທັນໄດ້ຕັກບາດຊ້ຳ ກໍພາກັນສັນກ່ອນແລ້ວ. ນີ້ລະ ຕື່ນແຕ່ເຊົ້າແລ້ວມັນຊິຫິວເຂົ້າໄວແບບນີ້ລະພີ່ນ້ອງເອີຍ. ເຊົ້ານີ້ເພິ່ນກໍຕື່ນແຕ່ເຊົ້າເນາະ, ມາກະກຽມເລີຍ ເຊິ່ງເສີລົງເສີບາດ ທຳບອກທຳບຸນເນາະພີ່ນ້ອງ. ນີ້ລະຄວາມເຊື່ອຂອງແຕ່ລະຄົນ, ບາງຄົນກໍບໍ່ເຊື່ອ ບາງຄົນກໍເຊື່ອສຸດໃຈເລີຍໄດ໋, ເພາະວ່າເຮົາທຳບຸນແລ້ວເຮົາຮູ້ສຶກວ່າເຮົາມີຄວາມສຸກ, ຮູ້ສຶກວ່າສຸກກາຍສະບາຍໃຈ ເບົາເຈີເບົາໃຈຫັ້ນນະ. ມື້ນີ້ກໍມີຄົນເຮັດກອງບຸນສາມກອງເລີຍໄດ໋ພີ່ນ້ອງເອີຍ, ເຮັດກອງບຸນເຂົ້າພັນສາ. ນີ້ລະເທດສະການຂອງບ້ານສາວດາກໍຊິປະມານນີ້ລະພີ່ນ້ອງ. ປະເພນີລາວ ຮີດຄອງແຕ່ດັ້ງເດີມ ນັບຖືກັນມາຕະຫຼອດພີ່ນ້ອງ. ເວົ້າເລື່ອງລົງວັດລົງວານ ສາວດານະມັກລົງຕັ້ງແຕ່ນ້ອຍໆພຸ້ນແຫຼະ. ສະໄໝນ້ອຍໆ ຢູ່ນຳນາຍເຖົ້າກໍລົງຕະຫຼອດ, ເວລາເຂົ້າພັນສາກໍລົງຟັງເທດໄດ໋, ຍາມກາງຄືນກໍຟັງເທດ ກໍນອນຟັງຫຼັບກ່ອນ. ຟັງເທດຟັງທຳແລ້ວ ແລ້ວເຮົາກໍຊິລົງມາຕັກບາດຢາດນ້ຳເສີບາດເດ້ພີ່ນ້ອງເອີຍ. ເຮົາກໍຊິລົງມາຍ່າງເສີບາດແບບນີ້ເລີຍນະ. ສະໄໝຢູ່ບ້ານສາວດານະ ເພິ່ນບໍ່ໄດ້ເສີແບບນີ້ເດ້ພີ່ນ້ອງ, ຍາຄູຊິຖືບາດແລ້ວກໍໄປຫາເລາະປ້ອນແຕ່ລະຄົນ ແຕ່ລະຄົນແບບນີ້ລະ. ແຕ່ວ່າສະໄໝນີ້ສ່ວນຫຼາຍເພິ່ນຊິເຮັດແບບນີ້ເອົາ, ຈັກຫຼາຍບໍ່ຫຼາຍ ຄົນກໍຕໍ່ຄິວແລ້ວຕໍ່ຄິວອີກ, ມື້ນີ້ກໍຕໍ່ຄິວໄປເທື່ອລະຮອບພຸ້ນແຫຼະ. ສາວດາກໍຕໍ່ຄິວບັກດົນໆ ເພື່ອຊິໄດ້ປ້ອນ, ພີ່ນ້ອງກໍຕໍ່ຄິວກັນຍາວຢຽດ. ບາງຄົນກໍ ໂອ້ຍ ເຫັນຄິວຫຼາຍກໍນັ່ງຖ້າກ່ອນຫັ້ນນະ, ຄິວເລີ່ມບາງໆ ແລ້ວຄ່ອຍມາປ້ອນ, ຄົນບໍ່ເລີ່ມບໍ່ຫຼາຍ ແລ້ວມັນປ້ອນສະດວກສະບາຍນີ້ລະພີ່ນ້ອງເອີຍ. ເຊົ້ານີ້ກໍຖືວ່າເປັນເຊົ້າທີ່ໂຊກດີແຮງພີ່ນ້ອງ, ຝົນບໍ່ຕົກຫັ້ນນະ, ເວລາເສີບົງເສີບາດມັນກໍຈະໄດ້ບໍ່ລຳບາກ. ມື້ວານນີ້ນະຝົນຕົກ, ມື້ສາວດາໄປເຮັດເຂົ້າຕົ້ມມື້ວານນີ້ຕົກແທ້ຕົກວ່າ ຕົກບັກແຮງໆເລີຍພີ່ນ້ອງເອີຍ. ຖ້າຄິດໃນໃຈວ່າ ໂອ້ຍ ມື້ອື່ນນີ້ເສີບາດໃຫ້ຝົນບໍ່ຕົກໄຄແນ່ວ່າຊັ້ນ, ຝົນກໍບໍ່ຕົກອີ່ຫຼີເດ້ພີ່ນ້ອງ. ບັນຍາກາດດີ ພໍດີຢູ່ຫັ້ນນະ, ຢືນຕໍ່ຄິວບັກເຫິງໆ. ມື້ນີ້ເຮົາກໍໄດ້ປ້ອນແລ້ວພີ່ນ້ອງເອີຍ, ບອກວ່າຄົນຫຼາຍຫັ້ນນະ, ຕໍ່ຄິວຈົນວ່າເມື່ອຍພຸ້ນລະ, ຕໍ່ຄິວກັນບັກຍາວໆເລີຍຫັ້ນນະ. ຕອນທຳອິດສາວດາກໍເລີຍວ່າ ໂອ້ ຄົນເບົາບາງກ່ອນແລ້ວຄ່ອຍປ້ອນຫັ້ນນະ, ແຕ່ວ່າສາວດາຊິມາປ້ອນກ່ອນສາມີຫັ້ນນະ, ເພາະວ່າສາມີເພິ່ນນະຟ້າວໄປເທາະບາດໃຫ້ເຂົາແບບນີ້ຫັ້ນນະພີ່ນ້ອງ. ຖ້າມັນເຕັມແບບນີ້ ເຮົາກໍຊິເທາະໃສ່ຕະກົງຕະກ້າ, ຈັກຫຼາຍບໍ່ຫຼາຍຄົນກໍເບິ່ງເອົານີ້ລະພີ່ນ້ອງເອີຍ. ນີ້ລະ ຜູ້ໃດກໍຢາກເຮັດບຸນເຮັດທານເນາະ, ເຮັດບຸນເຮັດທານຫາພໍ່ຫາແມ່ ຫາປູ່ຍ່າຕາຍາຍ. ຕອນສາວດາຢູ່ບ້ານນະ ໂອ້ຍ ນາຍເຖົ້ານະເຮັດຫາຮອດງົວຮອດຄວາຍພຸ້ນໃດ໋ພີ່ນ້ອງ. ຄັນເພິ່ນໄດ້ເຮັດບຸນນະ ບອກໄດ້ເລີຍວ່າ ບໍ່ວ່າແຕ່ເຮັດຫາຄົນຫັ້ນນະ, ເຮັດຫາຮອດງົວຮອດຄວາຍ. ຕອນນີ້ກໍຫຼານນ້ອຍກໍ ໂອ້ຍ ກຳລັງເປັນຕາຮັກ ແລ້ວກໍຊິເຮັດຕົ້ນນຳເດີພີ່ນ້ອງ. ມື້ນີ້ກໍໄດ້ສາທຸບຸນນຳກັນ.